ທັກທາຍສະບາຍດີຍາມເຊົ້າ ພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ ກັບມາພົບມາພໍ້ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງ ເອ ຄົນເດີນປ່າເນາະທຸກຄົນ. ມື້ນີ້ເຮົາກໍຊິໄດ້ໄປປ່າອີກຄືເກົ່າເດີທຸກຄົນ ໄປຜູ້ດຽວນະ ເຮົາບໍ່ໄດ້ໄປກັບນ້ອງໝາ ເພາະວ່າບັນຍາກາດມັນກະແຫ້ງເບິດເນາະທຸກຄົນ ເພາະວ່າມື້ນີ້ກໍຊິບົດໆແດ່ຈັກໜ້ອຍທຸກຄົນເອີຍ ເພາະວ່າເຮົາກໍຊິໄດ້ໄປປ່າກ່ອນມື້ນີ້ ເພາະວ່າເຮົາກໍໄປແຕ່ໂຕເດ້ທຸກຄົນ ເຮົາບໍ່ໄດ້ຖືນ້ອງໝາໄປເນາະ ເພາະວ່າເຮົາກໍໄປທຳມະຊາດເດ້ທຸກຄົນເອີຍ ເພາະວ່າເຮົາກໍຊິໄດ້ໄປມາ ບໍ່ໄດ້ນອນເດ້ທຸກຄົນ ໄປກັບມາເດ້ທຸກຄົນເອີຍ. ຂໍຂອບຄຸນຂອບບຸນ FC ທຸກທ່ານທີ່ໄດ້ເບິ່ງແລ້ວກໍໄດ້ຊົມເນາະທຸກຄົນ ວ່າຢູ່ພາຍໃນ ຫຼື ຕ່າງປະເທດເນາະທຸກຄົນ ເບິ່ງຕັ້ງແຕ່ຕົ້ນຈົນຈົບ ເພາະວ່າເຖິງເຮົາຊິບໍ່ໂຊກບໍ່ໝານ ກໍໃຫ້ໂຊກ ຂໍໃຫ້ຢູ່ດີມີແຮງຜູ້ເບິ່ງແລ້ວກໍຜູ້ຊົມເດີທຸກຄົນ ເພາະວ່າເຮົາກໍຊິໄດ້ໄປປ່າອີກທຸກຄົນເອີຍມື້ນີ້ ເພາະວ່າບັນຍາກາດມັນກໍຊິບົດໆແດ່ໃດ ຫາກກໍແດດຄືເກົ່າເນາະທຸກຄົນ ເພາະວ່າເຮົາບໍ່ໄດ້ຖືນ້ອງໝາໄປມື້ນີ້ ເຮົາໄປແຕ່ໂຕ ເພາະວ່າມັນກໍແຫ້ງເບິດ ຝົນມັນກໍບໍ່ຕົກເດ້ທຸກຄົນເອີຍ. ຕອນນີ້ເຮົາກໍຊິໄດ້ຍ່າງອອກ ກຳລັງຊິຮອດຕີນພູແລ້ວເດ້ທຸກຄົນເອີຍ. ເອົາ ຕິດຕາມເບິ່ງຕິດຕາມຊົມທຸກຄົນເອີຍ ບໍ່ວ່າຊິໂຊກ ຫຼື ບໍ່ໝານ ກໍໃຫ້ເບິ່ງແລ້ວກໍໄດ້ຊົມເນາະ. ເອົາ ຕອນນີ້ເຮົາກໍຈະຍ່າງແລ້ວ. ຕອນນີ້ກໍກຳລັງຮອດຕີນພູເດ້ທຸກຄົນເອີຍ ເຮົາກໍກຳລັງຍ່າງຂຶ້ນພູໄດ໋ນີ້ ເພາະວ່າເຮົາກໍໄປແຕ່ເຊົ້ານີ້ ເພາະວ່າເຮົາບໍ່ໄດ້ໄປນອນ ເຮົາໄປກັບມາເດ້ທຸກຄົນ. ໂອ້ ເພາະວ່າເຫິງເຮົາບໍ່ໄດ້ໄປ ມັນກໍເມື່ອຍໄດ໋ທຸກຄົນເອີຍ ເພາະວ່າໄປໜ້ານີ້ກະ ມັນໂຂບຫຼາຍທຸກຄົນເອີຍ ເພາະວ່າໃບຕອງມັນກະແຫ້ງເບິດ ໄປຖືນ້ອງໝາໄປມັນກະບໍ່ຄ່ອຍຊິພໍ້ຫຍັງເລີຍທຸກຄົນ. ເພາະວ່າຝົນມັນກໍບໍ່ຕົກ ເຮົາຖືໝາໄປມັນກໍບໍ່ມ່ວນປານໃດ. ບັດນີ້ຮອດຫຼັງພູແລ້ວເດີທຸກຄົນເອີຍ ກຳລັງຮອດຫຼັງພູແລ້ວດຽວນີ້. ໂອ້ຍ ຕອນນີ້ເຮົາກໍໄດ້ພັກຜ່ອນແລ້ວທຸກຄົນ ເພາະວ່າເຮົາຂຶ້ນມາ ບັນຍາກາດມັນກໍໄດ້ແດດອີກເດ້ທຸກຄົນ ເພາະວ່າມັນກໍລົມນຳ ມື້ນີ້ ໂອ້ຍ ອາກາດຮ້ອນຫຼາຍ ຫາກິນຍາມນີ້ຫັ້ນລຳບາກແດ່ເດ້ທຸກຄົນເອີຍ. ເອົາ ຂໍຂອບໃຈ FC ທຸກທ່ານທີ່ໄດ້ເບິ່ງ ແລະ ໄດ້ຊົມທຸກຄົນເອີຍ ເພາະວ່າເຮົາໄປກັບມາໄດ້ມື້ນີ້ ໄປແຕ່ໂຕນະທຸກຄົນ ບໍ່ໄດ້ຖືນ້ອງໝາໄປ ເພາະວ່າເຮົາກໍໄປທຳມະຊາດ ຈັກຊິໂຊກຫຼືຊິໝານ ເຮົາກໍບໍ່ຮູ້ເນາະທຸກຄົນ. ເອົາ ລໍລຸ້ນເບິ່ງທຸກຄົນເອີຍ ຄັນວ່າໂຊກວ່າໝານກໍໃຫ້ຕິດຕາມເບິ່ງຕິດຕາມຊົມ ເບິ່ງແລ້ວກົດໄລກົດແຊໃຫ້ແດ່ທຸກຄົນເອີຍ. ຫຼືວ່າອັນນະແຊງໄດ້ ໄດ້ ໂທລະສັບ ໂທລະສັບນີ້ຄືຂອງເກັບດູເຮີ້ຍ. ໂອ້ຍ ພີ່ໆນ້ອງໆທຸກຄົນ ມື້ນີ້ເຂົາກໍຂຶ້ນພູຫຼາຍຄົນໄດ໋ທຸກຄົນເອີຍ. ພີ່ ຊິໄປໃສລະລຸງ? ຍ່າງນີ້ແຫຼະ. ໂອ້ຍ ໄປທຳມະດານີ້ແຫຼະ. ໄປທຳມະດາ ຫາກິນຫາຢາກບໍ? ຫາສາປູສາປາບໍ່? ເອີ. ໂອ້ ເອີ ຫາສາປາແຖວຫ້ອງນ້ອຍນີ້ ແຖວຫ້ອງເນາະ. ເອີ ຂະໜາດວ່າໄດ້ກິນ ໂອ້ ບໍ່ໄປກໍບໍ່ໄດ້ ເນາະ. ໃຜຈະຫາກິນຢູ່ບ້ານນີ້ ເນາະ ບໍ່ຫາເອງບໍ່ໄດ້ເດ້ ຫາກິນຕາມທຳມະຊາດເນາະລຸງເນາະ. ຕາມທຳມະຊາດ. ໄປເລີຍ ບໍ່ກໍເຮີ້ຍ. ໄປ ໄປເລີຍ ສະເລ່ຍເດີ. ເອົາ ທຸກຄົນ ໂອ້ຍ ບ້ານເຮົາອາຊີບພື້ນພູ ບໍ່ໄດ້ຫາກິນຫຍັງ ຫາເລາະປ່າເລາະດົງ. ເອີ ມີເຊມໃຫ້ທໍລະມານເດີ ທໍລະມານມີເຊມໃຫ້ ແລ້ວລະເມຍເປາະນະ ບໍ່? ໂອ້ຍ ໝູ່ໂອ້ຍ ແມ່ປະນີ້ ໝູ່ກະເອີຍອອດອູ້ນະ ພະດາໝູ່ກະຊ່ວຍດາປະເດັດ ແລ້ວລະເດີເມຍລະ ເບິ່ງບໍ່ເດີ ມາໜ້ອຍ ໂອ້ຍ ເບິ່ງໄວ້ເດີ ແລ້ວລະເມຍເປາະນະ ຮະ ເມຍສະຫຼາດ ຫາເພື່ອຕົວ ຮະ ເມຍເພື່ອຕົວ ໂອ້ ຄັນໝູ່ເມືອງນາດານນະ ກູຕະບຸນເຮັດນຳນ້ອງອາຍະ ກໍໄປການໝູ່ເມືອງນາດານນະວະ ເຊີຍແລ້ວຕາເລາະ ເສນາລະເມຍປະຕົວນະ ບ້ານນັ້ນເດີ ບໍ່ ໄມ້ປະຕົວລຶງນາເດ ເອີ ເຮັດຂອງຊຸນຕຽວນີ້ເດ້ ບັນເລືອດໄມ້ກ່ອນ ອໍ ກໍລະເຈົ້າຊຸນຕຽວກໍ ມາເປັນເລືອດບໍ່ມາ ປະມະນະ ມະນະ ໂຕນປາກາຍະ ອໍ ເອົາ ທຸກຄົນ ຕອນນີ້ເຮົາກໍໄດ້ແຍກທາງກັບເຂົາແລ້ວນະທຸກຄົນເອີຍ ເພາະວ່າເຮົາກໍໄປຜູ້ດຽວອີກ ເຮົາກໍຄ່ອຍໄປທຳມະຊາດນີ້ແຫຼະທຸກຄົນ. ຄ່ອຍໄປຄ່ອຍມາໄດ້ທຸກຄົນ ໄປຜູ້ດຽວ ມັນສະຫງັດແດ່ໄດ໋ທຸກຄົນເອີຍ. ໄກ່ປາກັນທຸກຄົນ ເຮົາຊິຄ່ອຍໄກ່ກ່ອນ. ນີ້ມັນກັນຢູ່ນີ້ແຫຼະທຸກຄົນ. ມາແລ້ວທຸກຄົນເອີຍ ມາແລ້ວ ມາແລ້ວ. ມານໄກ່ແລ້ວທຸກຄົນເອີຍ ມານລະ ໃຫຍ່ບໍ່ເທົ່ານັ້ນໃຫຍ່ທຸກຄົນເອີຍ. ປາໂທ້ ນີ້ ເຮົາກ້ອຍມາໄດ້ທຸກຄົນ. ເອົາ ຈັກໜ່ອຍເຮົາໄປກັນຕໍ່ອີກທຸກຄົນເອີຍ. ມານໄກ່ເລີຍທຸກຄົນເອີຍ ໄດ້ຕົວໜຶ່ງ ເພາະວ່າເຮົາກ້ອຍໄດ້ທຸກຄົນ. ເອົາ ນີ້ເຮົາໄປກັນຕໍ່ທຸກຄົນເດີ ໄປຍ່າງທຳມະຊາດເຮົານີ້ແຫຼະ. ບັດນີ້ເຮົາຊິມານັ່ງຈຽກຂອງເຮົາທຸກຄົນ. ານນີ້ແຫຼະທຸກຄົນເອີຍ. ແມງຫາງປວກນີ້ທຸກຄົນ ກະຮອກນະທຸກຄົນ ເພາະວ່າເຮົາຈຽກມາ ທຸກຄົນເອີຍ ມານີ້ແລ້ວ. ບັດນີ້ເຮົາໄປກັນຕໍ່ເລີຍທຸກຄົນເອີຍ. ມານສອງໂຕແລ້ວໄດ໋ທຸກຄົນ ໄກ່ໂຕໜຶ່ງ ກະຮອກໂຕໜຶ່ງເດີທຸກຄົນເອີຍ. ບັດນີ້ເຮົາໄປຕໍ່ອີກ ເລາະລົງຕາມຫ້ວຍນີ້ແຫຼະທຸກຄົນ. ຕິດຕາມເບິ່ງ ແລະ ຕິດຕາມຊົມນະທຸກຄົນເດີ. ປ່າ ເບິ່ງບ່ອນມີພຸ່ມມີຫຍັງເດ້ທຸກຄົນ. ຄ່ອຍເລາະລົງນີ້ແຫຼະ ໄປຕາມທຳມະຊາດທຸກຄົນເອີຍ. ທຸກຄົນເອີຍ ເພາະວ່າມັນເກືອກບ່ອນເຢັນໆນີ້ ຍັງບໍ່ເຫິງເລີຍທຸກຄົນເດີ. ຫວ່າງເຊົ້ານີ້ໂລດເດີນີ້ໄດ໋. ນີ້ ປາໂທ້ ເພາະວ່າອາກາດຮ້ອນມັນກໍລົງຫ້ວຍເດ້ທຸກຄົນ. ເພາະວ່າຍາມນີ້ມັນລົງຫ້ວຍເດ້. ບໍ່ເຂົ້າທຸກຄົນເອີຍ ເພາະວ່າມັນຢູ່ໄກ ໄກ ຄັນຢູ່ຂອບເຂດນີ້ແມ່ນຕ້ອງມັນມາໄດ໋ທຸກຄົນ. ອັນນີ້ມັນຢູ່ໄກ. ໄປ ເຮົາຊິໄດ້ໄປກັນຕໍ່ອີກທຸກຄົນນະ. ມາແລ້ວ ມາແລ້ວທຸກຄົນ. ເສຍດາຍເດ້ທຸກຄົນເອີຍ. ທຸກຄົນເອີຍ ມັນແບບນີ້ ໝູສຸມເດ້ທຸກຄົນ ເພາະວ່າອາກາດຮ້ອນ ມັນຄ່ອຍອັດ. ຫຼາຍຕອກໆເດ້ທຸກຄົນ ປະມານ 70 ໂລ 80 ໂລເລີຍ. ບໍ່ໄດ້ຊ້ຳທຸກຄົນເອີຍ ພາດແລ້ວທຸກຄົນ ເພາະວ່າມັນຢູ່ສູງເດ້ທຸກຄົນເອີຍ ມັນບໍ່ລົງ. ໂອ້ຍ ໜ້າຍເດ້ທຸກຄົນເອີຍ. ເອົາ ຕິດຕາມຊົມເບິ່ງ. ເພາະວ່າມັນສູງຫຼາຍ. ເຮົາຍິງບໍ່ຖືກເດ້ທຸກຄົນ. ໄກ່ປ່າກັນນະທຸກຄົນ ໄກ່ປ່າກັນ ໄກ່ປ່າກັນ ເຮົາຊິກ້ອຍນະທຸກຄົນ. ໂອ້ຍ ທຸກຄົນເອີຍ ມັນບໍ່ເຂົ້າຊ້ຳ ທຸກຄົນເອີຍ. ມານີ້ແຫຼະທຸກຄົນເອີຍ ເພາະວ່າເຮົາບໍ່ໄດ້ຖ່າຍບາງຢ່າງ ຕອນເຮົາກຽກ ຄິດວ່າມັນຊິບໍ່ມາເດ້ທຸກຄົນ. ມານີ້ແຫຼະທຸກຄົນເອີຍ ສອງໂຕແລ້ວນະ ກະຮອກທຸກຄົນ. ເອົາ ຈັກໜ້ອຍເຮົາຊິໄປຕໍ່ອີກທຸກຄົນ. ໂອ້ຍ ຄິດວ່າມັນຊິບໍ່ມາເດ້ທຸກຄົນເອີຍ ກໍເຮົາຊິບໍ່ໄດ້ຖ່າຍຫັ້ນ. ເອົາ ທຸກຄົນ ຫຼັງຈາກເຮົາໄດ້ແລ້ວ ເຮົາກໍໄປຕໍ່ເດ້ທຸກຄົນເອີຍ. ເອົາ ທຸກຄົນ ຕອນນີ້ເຮົາກໍເບິດຄວາມສາມາດໄປແລ້ວເດ້ທຸກຄົນເອີຍ ເພາະວ່າຕອນນີ້ມັນກໍຄ່ຳແລ້ວເດ້ ເພາະວ່າມັນກໍ 3 ໂມງແລ້ວທຸກຄົນເອີຍ. ຕອນນີ້ເຮົາກໍຊິໄດ້ຍ່າງຕາມທາງ ຄ່ອຍຍ່າງເມືອແຫຼະທຸກຄົນເອີຍ ເພາະວ່າເຮົາຊິເຂົ້າດົງນີ້ມັນກະຊິມືດແລ້ວນະທຸກຄົນ ເພາະວ່າເຮົາຄ່ອຍຍ່າງເມືອຕາມທາງນະທຸກຄົນເອີຍ. ເອົາ ຜູ້ເບິ່ງ ແລະ ຜູ້ຊົມ ຕິດຕາມເບິ່ງ ແລະ ຕິດຕາມຊົມທຸກຄົນເອີຍ ເພາະວ່າເຮົາກໍຊິໄດ້ຍ່າງເມືອແລ້ວເດ້ທຸກຄົນ ເພາະວ່າມັນກໍຄ່ຳແລ້ວ ເພາະວ່າບັນຍາກາດກໍມັນກໍຊິລົມໆແດ່ຈັກໜ້ອຍເດ້ທຸກຄົນ. ຕອນນີ້ເຮົາກໍໄດ້ຍ່າງເມືອຕາມທາງໃຫຍ່ເດ້ທຸກຄົນເອີຍ. ເຮົາກໍໝານໄກ່ໂຕໜຶ່ງເດ້ທຸກຄົນ ກັບກະຮອກສອງໂຕ. ມື້ນີ້ສະແດງວ່າເຮົາກໍໝານແດ່ເດ້ທຸກຄົນເອີຍ. ເອົາ ຕອນນີ້ເຮົາກໍໄດ້ຍ່າງເມືອແລ້ວ ຍ່າງຕາມທາງເດ້ທຸກຄົນ. ໂອ້ຍ ລົດກະຕີນກະເທວ ລົດໄຖຕີນ. ອ້າວ ພີ່ນ້ອງ ກັບມາພົບມາພໍ້ຄືເກົ່າ. ຫວ່າງເຊົ້ານີ້ເພິ່ນຂຶ້ນໄປເອົາຂີ້ຍາງ ຕອນນີ້ຫັ້ນເພິ່ນໄດ້ຫາບຂີ້ຍາງລົງເດ້ທຸກຄົນ. ພີ່ ມີອາຊີບບ້ານນອກເນາະທຸກຄົນ. ເພິ່ນໄດ້ຫາບ ບ້ານນອກນີ້ຫາບຫາມໄດ້ເບິດໄດ໋ພີ່ນ້ອງເອີຍ. ພີ່ ທ່ອນ ໜັກບໍ່? ໜັກ. ໜັກບໍ່? ພໍໄປໄດ້ແມ່ນບໍ່? ໂອ້ ຍົກໂປ້ແດ່ທຸກຄົນ ເຫັນບໍ່? ເດັກນ້ອຍບ້ານນອກນີ້ເຂົາຍົກໂປ້ໄດ້ ເຂົາຫາບນີ້. ວ້າ ພຸ້ນ ເກັ່ງໆໆໆ ພຸ້ນ. ເດັກບ້ານນອກບໍ່ຄືເດັກຢູ່ໃນເມືອງເດ້ພີ່ນ້ອງເອີຍ. ເຂົາເຄີຍປະສົບປະການມາແລ້ວກັບພູຜາປ່າໄມ້ນີ້. ອ້າວ ຕອນນີ້ກໍຮອດຫຼັງພູແລ້ວເດ້ທຸກຄົນເອີຍ ເພາະວ່າມັນກໍ 4 ໂມງປາຍແລ້ວຕອນນີ້. ເຮົາກໍໄປເບິດຄວາມສາມາດທຸກຄົນເອີຍ. ເອົາ ທຸກຄົນ ມື້ນີ້ແມ່ນມື້ເຮົາໄປມື້ນີ້ນະ ຜົນງານເຮົາໄປມື້ນີ້ນະທຸກຄົນ ໄດ້ໄກ່ນີ້ໂຕໜຶ່ງນີ້ ກັບກະຮອກນີ້ສອງໂຕນະທຸກຄົນເອີຍ. ເພາະວ່າເຮົາກະໄປມື້ນີ້ກະຖືວ່າໂຊກໝານເດ້ທຸກຄົນເອີຍ. ມື້ນີ້ເຮົາບໍ່ເວົ້າຫຼາຍໃຫຍ່ຫ່າງທຸກຄົນເອີຍ ທ່ານຜູ້ເບິ່ງ ແລະກະຜູ້ຊົມເນາະ ເພາະວ່າເຮົາກະໄປມື້ນີ້ກະໝົດຄວາມສາມາດ ໄດ້ກະຮອກສອງໂຕກັບໄກ່ແດ່ໂຕໜຶ່ງທຸກຄົນເອີຍ. ຂອບບຸນຂອບຄຸນ FC ຝັ່ງໄທຝັ່ງລາວນະທຸກຄົນ ເບິ່ງແລ້ວຕ້ອງກົດໄລກົດແຊໃຫ້ແດ່ ນາຍພານເອຄົນເດີນປ່າເດີທຸກຄົນເດີ. ຕອນນີ້ເຮົາກໍບໍ່ມີຫຍັງເນາະ ເພາະວ່າເຮົາກໍຊິໄດ້ປິດຄລິບແລ້ວນະທຸກຄົນ ເພາະວ່າເຮົາມາຮອດຫຼັງພູແລ້ວນະທຸກຄົນເອີຍ. ເພາະວ່າເຮົາ ສຳລັບຄລິບນີ້ຊິຈົບລົງພຽງເທົ່ານີ້ເນາະທຸກຄົນ. ລໍລຸ້ນເບິ່ງຄລິບໜ້າ. ຂໍຂອບໃຈ FC ຝັ່ງໄທຝັ່ງລາວ. ສະບາຍດີ.